ວິທີການລົງທະບຽນນຳໃຊ້ແອັບ LAEID ທີ່ທາງກະຊວງປ້ອງກັນຄວາມສະຫງົບແຈ້ງເປັນທາງການວ່າ ສາມາດເຂົ້າເຖິງ ແລະ ນຳໃຊ້ຂໍ້ມູນລະບົບຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ນັບຕັ້ງແຕ່ວັນທີ 18 ເດືອນ 7 2026 ນີ້. ກ່ອນທີ່ຈະທຳການລົງທະບຽນ, ແອດຢາກໃຫ້ເຂົ້າໃຈກ່ອນວ່າ ແອັບແມ່ນຈະສາມາດລົງທະບຽນໄດ້ສະເພາະບັດທີ່ເປັນສີຂຽວອ່ອນ ຫຼື ບັດທີ່ເພິ່ນແຈ້ງໃຫ້ເຮັດໃໝ່ເທົ່ານັ້ນ. ເພາະວ່າເລກພົນລະເມືອງເປັນເລກໃໝ່ ບໍ່ຄືກັນກັບເລກບັດສີຂາວ ແລະ ກໍເປັນບັດສີຂຽວ ຫຼືວ່າບໍ່ຄືກັນກັບເລກປະຈຳຕົວຢູ່ໃນສຳມະໂນໂຕເກົ່າ ແລະ ເຖິງແມ່ນວ່າເຮົາເອົາສຳມະໂນໄປອັບເດດແລ້ວ ໄດ້ເປັນໃບຢັ້ງຢືນສຳມະໂນແລ້ວ ອາດຈະໄດ້ເລກພົນລະເມືອງໂຕໃໝ່ ແຕ່ວ່າຈະຍັງບໍ່ທັນສາມາດລົງທະບຽນນຳໃຊ້ແອັບ LAEID ໄດ້ເທື່ອ, ຕ້ອງໄດ້ໄປອອກບັດໃໝ່ ຫຼືວ່າເປັນບັດສີຂຽວອ່ອນເທົ່ານັ້ນ ຈຶ່ງຈະສາມາດລົງທະບຽນກັບແອັບ LAEID ໄດ້. ກ່ອນທີ່ຈະໄປຮັບຊົມວິດີໂອ, ຖ້າທ່ານໃດທີ່ຕ້ອງການຢາກຈະສັ່ງເຄື່ອງຈາກໄທມາລາວ, ບໍ່ວ່າຈະເປັນຈາກ Shopee, Lazada ຫຼື TikTok, ສາມາດທັກສອບຖາມທີ່ເບີ WhatsApp 020 9125 5129. ຄ່າບໍລິການເລີ່ມຕົ້ນພຽງແຕ່ 20 ບາດ, ບໍ່ວ່າຈະສັ່ງຫຼາຍຢ່າງກໍພຽງແຕ່ 20 ບາດເທົ່ານັ້ນ. ແລະ ຖ້າຫາກວ່າທ່ານໃດທີ່ເຫັນວ່າແອດອະທິບາຍຊັດເຈນ, ສອນເຂົ້າໃຈງ່າຍ, ກໍຢ່າລືມຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ແອດເດີ. ສຳລັບວິທີການລົງທະບຽນ ແມ່ນກ່ອນອື່ນຕ້ອງດາວໂຫຼດແອັບຜ່ານ App Store ຫຼືວ່າ Play Store ເທົ່ານັ້ນ. ບໍ່ຄວນດາວໂຫຼດຈາກແອັບອື່ນ ຫຼືວ່າໃຫ້ບຸກຄົນອື່ນສົ່ງແອັບ APK ໃຫ້ຜ່ານທາງ WhatsApp ຫຼືວ່າທາງໃດກໍຕາມ ເພື່ອຄວາມປອດໄພ. ດັ່ງນັ້ນຕ້ອງດາວໂຫຼດສະເພາະຜ່ານທາງ App Store ຫຼືວ່າ Play Store ເພາະວ່າແອັບໂຕນີ້ເປັນແອັບທີ່ເວົ້າເຖິງຂໍ້ມູນສ່ວນບຸກຄົນ ຫຼືວ່າເວົ້າເຖິງຂໍ້ມູນສ່ວນຕົວຂອງເຮົາ. ຖ້າຫາກວ່າເຮົາໄປໂຫຼດແອັບຈາກແຫຼ່ງອື່ນ, ຂໍ້ມູນຂອງເຮົາອາດຈະຮົ່ວໄຫຼ ແລະ ອາດຈະຖືກໃຊ້ໄປໃນທາງທີ່ບໍ່ດີແບບເຮົາບໍ່ຮູ້ຕົວກໍເປັນໄປໄດ້. ດັ່ງນັ້ນເວລາດາວໂຫຼດແມ່ນຕ້ອງດາວໂຫຼດຜ່ານ Play Store ຫຼືວ່າ App Store ເທົ່ານັ້ນ, ຫ້າມໂຫຼດຈາກລິງອື່ນເດັດຂາດ. ສຳລັບວິທີການລົງທະບຽນ, ຂັ້ນຕອນທີໜຶ່ງແມ່ນທຳການດາວໂຫຼດສຳເລັດແລ້ວ, ແລ້ວເປີດແອັບພລິເຄຊັນຂຶ້ນມາ. ຫຼັງຈາກນັ້ນແມ່ນໃຫ້ເລືອກທີ່ເປີດນຳໃຊ້ບັນຊີບຸກຄົນທາງອີເລັກໂທຣນິກ. ຖ້າຫາກວ່າໃຜທີ່ມີບັນຊີແລ້ວ, ກົດທີ່ເຂົ້າສູ່ລະບົບໄດ້ເລີຍ. ແຕ່ວ່າແອດຈະມາແນະນຳວິທີການລົງທະບຽນນຳໃຊ້ LAEID. ກົດທີ່ທຳການເປີດນຳໃຊ້ບັນຊີລະບຸຕົວຕົນທາງອີເລັກໂທຣນິກຢູ່ບ່ອນນີ້. ຫຼັງຈາກທີ່ກົດເປີດນຳໃຊ້ລະບົບແລ້ວ, ໃສ່ເລກບັນຊີບຸກຄົນ, ໂຕນີ້ແມ່ນຈະຢູ່ໜ້າບັດຢູ່ບ່ອນນີ້ເລີຍ. ແລ້ວຫ້ອງທີສອງແມ່ນໃຫ້ໃສ່ເບີໂທລະສັບ ໂດຍນຳໜ້າດ້ວຍ 020 ແລ້ວໃສ່ເບີໂທແປດຕົວເລກ, ຕ້ອງເປັນເບີທີ່ແຈ້ງກັບ ປກສ ເມືອງ ຕອນຂຽນເອກະສານສະໝັກບັດເທົ່ານັ້ນ. ຫຼັງຈາກທີ່ໃສ່ລະຫັດບຸກຄົນແລ້ວ, ໃສ່ເບີໂທສຳເລັດແລ້ວ, ກົດທີ່ສົ່ງຄຳຮ້ອງຂໍ. ຖ້າຫາກວ່າລະບົບແຈ້ງເຕືອນວ່າ ຂໍ້ມູນລະຫັດບຸກຄົນ ຫຼື ຂໍ້ມູນເບີໂທລະສັບບໍ່ຖືກຕ້ອງ, ໝາຍຄວາມວ່າເບີໂທກັບເລກລະຫັດບຸກຄົນໃນລະບົບຂອງ ປກສ ເມືອງແມ່ນບໍ່ກົງກັນ, ຈະບໍ່ສາມາດລົງທະບຽນໄດ້. ຕ້ອງເປັນເບີທີ່ເຮົາແຈ້ງລົງທະບຽນຕອນເປີດບັດໃໝ່ເທົ່ານັ້ນ. ຖ້າຫາກວ່າໃສ່ເລກລະຫັດບຸກຄົນ ແລະ ເບີໂທລະສັບຖືກຕ້ອງແລ້ວ, ລະບົບຈະໃຫ້ທຳການຢືນຢັນ ແລ້ວກົດຢືນຢັນໄດ້ເລີຍ. ຂັ້ນຕອນທີສອງແມ່ນເປັນຂັ້ນຕອນການໃສ່ລະຫັດ OTP. ລະຫັດ OTP ແມ່ນເພິ່ນຈະສົ່ງເຂົ້າມາທາງຂໍ້ຄວາມຜ່ານເບີໂທລະສັບ. ຫຼັງຈາກທີ່ໃສ່ລະຫັດ OTP ສຳເລັດແລ້ວ, ກໍຈະເຂົ້າໜ້າຕາການສ້າງລະຫັດຜ່ານ. ແລ້ວຂັ້ນຕອນທີສາມ, ຂັ້ນຕອນທີສາມຈະເປັນຂັ້ນຕອນການສ້າງລະຫັດຜ່ານ. ສຳລັບການໃສ່ລະຫັດຜ່ານແມ່ນໃຫ້ໃສ່ລະຫັດແປດຕົວເລກຂັ້ນຕ່ຳ ແລະ ຕ້ອງມີຕົວອັກສອນພິມໃຫຍ່ ແລະ ກໍພິມນ້ອຍ ພ້ອມກັບຕົວອັກສອນພິເສດ. ແອດຈະເຮັດເປັນຕົວຢ່າງໃຫ້ເບິ່ງແບບນີ້, ແຕ່ວ່າບໍ່ຕ້ອງເອົາຕາມແອດເດີ, ເພາະວ່າອັນນີ້ແອດເຮັດເປັນຕົວຢ່າງໃຫ້ເບິ່ງວິທີການໃສ່. ຄວນຈະມີຕົວເລກ, ຕົວໜັງສື, ຕົວພິມໃຫຍ່, ຕົວພິມນ້ອຍ ແລະ ກໍເປັນຕົວອັກສອນພິເສດປະມານນີ້. ສຳລັບການໃສ່ລະຫັດຜ່ານຕົວນີ້ແມ່ນໃຫ້ທຸກຄົນຕ້ອງໄດ້ບັນທຶກໄວ້ໃຫ້ດີ ໂດຍທີ່ບໍ່ຕ້ອງໃຫ້ຜູ້ອື່ນຮູ້, ເພາະເປັນລະຫັດຜ່ານຄ່ອນຂ້າງສຳຄັນຫຼາຍ, ເພາະມັນເວົ້າເຖິງຂໍ້ມູນສ່ວນຕົວຂອງເຮົາ. ສ່ວນຫ້ອງທີສອງ, ຫ້ອງທີສອງແມ່ນໃຫ້ໃສ່ລະຫັດຜ່ານຊ້ຳຄືເກົ່າ, ຄືກັບຫ້ອງທີໜຶ່ງເລີຍ, ແລ້ວກົດທີ່ຢືນຢັນ. ຫຼັງຈາກນັ້ນລະບົບກໍຈະໃຫ້ສ້າງລະຫັດພິນຫົກຕົວເລກ. ລະຫັດພິນຫົກຕົວເລກຕົວນີ້ແມ່ນເປັນລະຫັດທີ່ເຮົາຈະໃຊ້ໄວ້ເວລາເຂົ້າສູ່ລະບົບແລ້ວ, ກໍລະນີເຮົາຕ້ອງການເບິ່ງຂໍ້ມູນ, ລະບົບຈະໃຫ້ໃສ່ລະຫັດພິນຕົວນີ້ເປັນລະຫັດພິນຫົກຕົວເລກ. ສຳລັບຫ້ອງທີໜຶ່ງແມ່ນໃຫ້ໃສ່ລະຫັດພິນຫົກຕົວເລກໄດ້ເລີຍ, ແລ້ວຫ້ອງທີສອງກໍໃຫ້ໃສ່ລະຫັດພິນຫົກຕົວເລກຊ້ຳຄືເກົ່າ, ຕ້ອງຄືກັນ, ຖ້າບໍ່ຄືກັນມັນກໍຈະບໍ່ຜ່ານ. ຫຼັງຈາກທີ່ສ້າງລະຫັດຜ່ານ ແລະ ໃສ່ລະຫັດພິນສຳເລັດແລ້ວ, ລະບົບກໍຈະແຈ້ງເຕືອນວ່າສຳເລັດ. ກົດທີ່ປິດຢູ່ບ່ອນນີ້ ແລ້ວອອກຈາກໜ້ານີ້ເລີຍ. ແລະ ຂັ້ນຕອນສຸດທ້າຍເປັນຂັ້ນຕອນທີສີ່, ຂັ້ນຕອນການເຂົ້າສູ່ລະບົບ. ະບົບ ໂດຍກັບໄປໜ້າຫຼັກກ່ອນ, ກັບໄປໜ້າຫຼັກແລ້ວກົດທີ່ເຂົ້າສູ່ລະບົບ. ຫຼັງຈາກນັ້ນໃຫ້ໃສ່ເລກລະຫັດບຸກຄົນຢູ່ຫ້ອງນີ້ ແລະ ໃສ່ລະຫັດຜ່ານຢູ່ຫ້ອງນີ້. ຫຼັງຈາກທີ່ໃສ່ຂໍ້ມູນສຳເລັດແລ້ວ ກົດທີ່ເຂົ້າສູ່ລະບົບໄດ້ເລີຍ. ຖ້າຫາກວ່າເລກລະຫັດບຸກຄົນ ຫຼືວ່າລະຫັດຜ່ານຖືກຕ້ອງແລ້ວ ກໍຈະສາມາດເຂົ້າລະບົບບັດໄດ້ແບບນີ້ເລີຍ. ນັ້ນໝາຍຄວາມວ່າການລົງທະບຽນນຳໃຊ້ແອັບ LAEID ສຳເລັດ. ຖ້າຫາກວ່າຕ້ອງການເບິ່ງຂໍ້ມູນບັດ ສາມາດກົດໃສ່ບ່ອນນີ້ ແລ້ວຫຼັງຈາກນັ້ນກໍໃຫ້ໃສ່ລະຫັດພິນຫົກຕົວເລກ ກໍຈະເຫັນຂໍ້ມູນບັດອັນດຽວກັນກັບບັດແຂງທີ່ເຮົາຖືຢູ່ ແລະ ກໍຍັງສາມາດເບິ່ງຂໍ້ມູນດ້ານໜ້າດ້ານຫຼັງໄດ້ ໂດຍສາມາດເຮັດໄດ້ສອງວິທີ, ຊຶ່ງແອດຈະແຍກເຮັດເປັນ EP ທີ 2 ແລະ EP ທີ 3 ໃຫ້ເດີ້.